ເພດບັ້ງໄຟຕອນນີ້ໂລນໜັກແຮງເນາະ ຕິດແດງທຸກຄົນ. ສະບາຍດີທຸກຄົນເນາະ ສະບາຍດີເນາະ ພົບກັນອີກແລ້ວກັບຊ່ອງບ່າວໄພທຸກຄົນເນາະ. ມື້ນີ້ກະມາບອກວ່າເຊັ່ນເກົ່າເຊັ່ນເຄີຍເນາະ ເລື່ອງເພຈຂອງບ່າວໄພຕອນນີ້ເນາະ. ທຸກຄົນອາດຊິເບິ່ງເຂົ້າໄປໃນຫຼັງບ້ານເພຈບ່າວໄພເນາະ FC ທີ່ເຄີຍຕິດຕາມຊ່ອງບ່າວໄພເດີ ຢ່າຟ້າວທໍ້ ຢ່າຟ້າວຖິ້ມກັນເດີທຸກຄົນເດີ. ບາງເທື່ອມັນກໍຊິບໍ່ຂຶ້ນຟີດໄປຫາທຸກຄົນເນາະ ເພຈບ່າວໄພຕອນນີ້ໂລນໜັກແຮງເນາະ ຕິດແດງທຸກຄົນ. ເອົາຄລິບລົງກໍບໍ່ມີຄົນເບິ່ງ ບໍ່ຂຶ້ນຟີດເນາະທຸກຄົນ. ມັນຈະເຊັ່ນຊິບລັອກ ແບບບລັອກອັດຕະໂນມັດເລີຍເນາະທຸກຄົນເນາະ ບໍ່ໃຫ້ຄລິບຂອງບ່າວໄພຂຶ້ນຟີດໃຫ້ທຸກຄົນໄດ້ເບິ່ງເນາະ. ທີ່ວ່າຊ່ອງບ່າວໄພມີຄົນຕິດຕາມຢູ່ປະມານ 19,000 ທຸກຄົນ ແຕ່ວ່າເອົາຄລິບລົງມີແຕ່ຄົນເຫັນແຕ່ແປດເກົ້າຄົນ ຫຼືວ່າ 10 ຄົນເທົ່ານັ້ນເນາະທຸກຄົນເນາະ. ເພາະສະນັ້ນແລ້ວຕອນນີ້ເຈີວິກິດໜັກແຮງ ເງິນກໍບໍ່ໄດ້ ສ້າງລາຍໄດ້ກໍບໍ່ໄດ້ເນາະທຸກຄົນເນາະ. ໂລນປິດກັ້ນກັນ ບໍ່ຮູ້ເປັນຫຍັງມັນຈຶ່ງເກີດເຫດການນີ້ເນາະທຸກຄົນເນາະ. ຄືບ່າວໄພໄປຖ່າຍຫຼານເນາະທຸກຄົນເນາະ ສອບຖາມຫຼານ ໂອ້ ຢາກກອດເດ້ວ່າຊັ້ນ ຢາກກອດຢູ່ບໍ່ ຄິດຮອດແມ່ບໍ່ວ່າຊັ້ນ. ມັນລະບົບຂອງເຟສບຸກມັນໃຊ້ AI ເນາະ ໃນການກວດສອບ ໂດຍກໍເລີຍ ບ່າວໄພກໍເລີຍໄປສອບຖາມທີມງານຂອງເຟສບຸກເຂົາ ເຂົາວ່າມັນເປັນນຳລະບົບ AI ເນາະ. ຄັນເປັນນຳລະບົບ AI ນະ ເປັນຫຍັງບໍ່ແກ້ໃຫ້ບ່າວໄພ? ອັນນີ້ກໍຄຳຖາມບ່າວໄພທີ່ວ່າຄຳຖາມກັບມາເນາະ. ແຕ່ວ່າທີມເຟສບຸກວ່າເພິ່ນກວດສອບແລ້ວວ່າເຮົາເຮັດຜິດກົດ. ເຮົາບໍ່ໄດ້ປະເປື່ອຍຫຍັງນະທຸກຄົນ ບໍ່ໄດ້ປະໂປ້ປະເປື່ອຍ ບໍ່ໄດ້ຖ່າຍຮູບປະຫຳປະເປື່ອຍເນາະທຸກຄົນເນາະ. ມີແຕ່ວ່າສອບຖາມວ່າຄິດຮອດແມ່ບໍ່ ຢາກກອດແມ່ເດ້ບໍ່ ຈັ່ງຊີ້ນະ. ກໍເລີຍວ່າເຂົ້າໃຈວ່າບ່າວໄພນີ້ໄປຄິດວ່າໄປຖາມກ່ຽວກັບເພດຂອງເດັກ ກໍເລີຍວ່າໂດນປິດກັ້ນໄປໃນຕອນນັ້ນເນາະ. ທຸກຄົນທີ່ວ່າເຮັດເຟສບຸກສ້າງລາຍໄດ້ຢູ່ຕອນນີ້ເນາະ ທຸກຄົນນະ ຢ່າລືມເນາະທຸກຄົນເນາະ ຢ່າລືມເດີ ຖ່າຍເດັກໆນ້ອຍໆເດີ ຢ່າຖ່າຍຜູ້ແສຜູ້ສາວທາງນັ້ນທາງນີ້ ຢ່າລືມເວົ້າເລື່ອງເຊັກ ເລື່ອງເພດສຳພັນຕ່າງໆເນາະທຸກຄົນເນາະ. ເພາະວ່າຕອນນີ້ມັນໃຊ້ລະບົບ AI ກວດສອບເນາະທຸກຄົນເນາະ. ຄືບ່າວໄພກໍບໍ່ໄດ້ເອົາຄລິບຄົນອື່ນມາລົງ ບໍ່ໄດ້ເອົາຂອງໃຜມາລົງ ເອົາລົງແຕ່ສະເພາະຄລິບຕົ້ນສະບັບຂອງບ່າວໄພເອງ. ແຕ່ມັນກໍຍັງໂດນປິດກັ້ນ ຄືຈັ່ງຊີ້ແຫຼະທຸກຄົນເນາະ. ນີ້ຄືເດັກນ້ອຍຈັ່ງຊີ້ນີ້ເນາະ ນີ້ໆ ມືກ້ອງເຮົາເບິ່ງນີ້ ນີ້ຖ່າຍຫຼານຜູ້ນີ້ແຫຼະ ຜູ້ໃດໂດນປິດກັ້ນໄປເລີຍເນາະທຸກຄົນເນາະ. ເອົາ ທຸກຄົນເຮັດຄລິບເຮັດຫຍັງຢູ່ ລະມັດລະວັງກັນໄວ້ເນາະທຸກຄົນເນາະ. ແລ້ວພົບກັນໃໝ່ EP ໜ້າເນາະທຸກຄົນເນາະ. ເພຈຕອນນີ້ໂດນປິດກັ້ນຫຼາຍທຸກຄົນ.